รื่องศาสนาเขาไม่ว่า แต่ประเด็นคือเหมือนกับอะไรนะ เหมือนกับประมาณว่าส่งพระเยซูลงมาเพื่อช่วยโลกแล้ว ในระหว่างที่ตึกกับคนกำลังหนีตาย เอาเปิดภาพตัวอย่างหน่อย เอาตัวอย่างขึ้นมาให้ดูหน่อย เอาเปิดตัวอย่างเลย เร็วเลยฮะ เวลาจะหมดแล้ว เอ้ย นี่ผู้ชาย นี่ๆ อ่ะ เปิดเสียง เปิดเสียง ที่ที่สองคือนรกนิรันดร์ ทางเดียวที่เราสามารถหลุดพ้นจากโลกใบนี้ได้ โลกที่กำลังพินาศใบนี้ คือการที่เราจะกลับใจเข้ามาหาพระเจ้า ตัดสินใจเชื่อในองค์พระเยซูคริสต์ เพื่อจิตวิญญาณของท่านจะได้เข้าสู่ที่ คนที่ไปเล่นน้ำในวันที่สึนามิเข้าไม่ได้วางแผนตาย ມື້ນີ້ວັນທີ 1 ເດືອນ 4 ກໍຄືເດືອນນັ້ນນະ ເມສາ 2025 ຜົມເຫັນຄລິບຂອງອັນນະ ນັກຂ່າວຊ່ອງ 8 ມື້ວັນທີອັນນະ 30 ເດືອນອັນນະ ມີນາ ກໍຂອບຄຸນອັນນະ ນັກຂ່າວຊ່ອງ 8 ກໍຂໍໃຫ້ພະເຈົ້າອວຍພອນອັນນະ ນັກຂ່າວຊ່ອງ 8 ທຸກໆທ່ານ ຂໍໄດ້ພະພອນອັນນະ 100 ເທົ່າ. ນັກຂ່າວຊ່ອງ 8 ນີ້ເວົ້າເຖິງອັນນະ ຊາວຄຣິສຕຽນທີ່ອັນນະ ອອກໄປເຜີຍຂ່າວປະເສີດຕອນແຜ່ນດິນໄຫວນີ້ນະ. ຕາເນັ້ນຂໍສະແດງຄວາມອັນນະ ເສຍໃຈມາຍັງຄອບຄົວຂອງທ່ານຜູ້ສູນເສຍໃນເຫດການແຜ່ນດິນໄຫວຄັ້ງນີ້ ແລະ ຕາເນັ້ນຂໍຝາກຄວາມຄິດເຫັນສຳລັບພີ່ນ້ອງຊາວຄຣິສຕຽນທີ່ວ່າເຜີຍຂ່າວປະເສີດຕາມທ້ອງຖະໜົນ ຫຼື ຕາມເຫດການຢ່າງນີ້ທີ່ເກີດຂຶ້ນ. ຕາເນັ້ນກໍເປັນແຄ່ນະ ຜູ້ເຜີຍຂ່າວປະເສີດຜູ້ໜຶ່ງ. ຕາເນັ້ນບໍ່ແມ່ນສາດສະດາຈານຄືຫຼາຍໆທ່ານທີ່ເຜີຍຂ່າວປະເສີດ, ແຕ່ຕາເນັ້ນຢາກຝາກຄວາມເຫັນ ແລະ ເອົາມາຄິດ. ເມື່ອກ່ອນຕາເນັ້ນກໍເຄີຍເວົ້າຢູ່ຕະຫຼອດເລື່ອງການເຜີຍຂ່າວປະເສີດຕາມທ້ອງຖະໜົນນີ້ນະ. ຢູ່ໃນພະຄຳພີເພິ່ນກໍບໍ່ໄດ້ຫ້າມ. ຢູ່ໃນອັນນະ ມັດທິວ ມາທາຍ ບົດທີ 10 ຕອນນັ້ນນະ ພະເຢຊູອັນນະ ມອບສິດມອບອຳນາດໃຫ້ສາວົກຂອງພະອົງ ຢູ່ໃນຂໍ້ທີ 1 ມັດທິວ ມາທາຍ ບົດທີ 10 ຂໍ້ທີ 1 ນະພີ່ນ້ອງ. ເມື່ອພະອົງຊົງຮຽກສາວົກ 12 ຄົນຂອງພະອົງມາແລ້ວ, ພະອົງປະທານອຳນາດໃຫ້ຂັບຜີໂສໂຄຣກອອກໄດ້ ແລະ ໃຫ້ຮັກສາໂລກ ແລະ ຄວາມເຈັບໄຂ້ທຸກຢ່າງໃຫ້ຫາຍໄດ້. ແລະ ນີ້ຂໍ້ທີອັນນະ 7 ຈົ່ງໄປພລາງປະກາດຟັງວ່າ ອານາຈັກແຫ່ງສະຫວັນມາໃກ້ແລ້ວ. ອັນນີ້ແຫຼະ ຕາເນັ້ນກໍຈຶ່ງໄດ້ວ່າ ໄປເຜີຍຂ່າວປະເສີດນີ້ ເຜີຍຢູ່ໃສກໍໄດ້ ຕາມຕະຫຼາດ ຕາມທ້ອງຖະໜົນ ກໍບໍ່ເປັນຫຍັງ. ແລ້ວຂໍ້ທີ 8 ນີ້ນະ ຈົ່ງຮັກສາຄົນເຈັບປ່ວຍໃຫ້ຫາຍ, ຄົນຮົກເຮື້ອນໃຫ້ຫາຍສະອາດ, ຄົນຕາຍແລ້ວໃຫ້ຟື້ນ ແລະ ຈົ່ງຂັບຜີໃຫ້ອອກ. ທ່ານທັງຫຼາຍໄດ້ຮັບເປົ່າໆ, ຈົ່ງໃຫ້ເປົ່າໆ. ຂໍ້ທີ 8 ນີ້ ຢູ່ໃນຄວາມຄິດຂອງພີ່ນ້ອງຊາວຄຣິສຕຽນທັງຫຼາຍນີ້ນະ, ພີ່ນ້ອງເຂົ້າໃຈແບບໃດ? ພະເຢຊູເວົ້າວ່າ ຈົ່ງຮັກສາຄົນເຈັບປ່ວຍໃຫ້ຫາຍ. ຄຳທີ່ວ່າຈົ່ງນີ້ນະ ໝາຍຄວາມວ່າຈັ່ງໃດ? ເພິ່ນໃຫ້ສາວົກຂອງເພິ່ນເອງນະ ເຮັດເອງ, ກະທຳເອງ ໃນນາມພະເຢຊູເທົ່ານັ້ນ. ເພາະສະນັ້ນແຫຼະ ຕາເນັ້ນຈຶ່ງໄດ້ເວົ້າວ່າ ອາຈານທ່ານໜຶ່ງ ທີ່ວ່າອັນນະ ຢູ່ໃນເຫດການນີ້ນະ ບໍ່ໄດ້ອະທິຖານແມ້ແຕ່ຄຳໜຶ່ງ, ບໍ່ໄດ້ລຽກພະເຢຊູແມ້ແຕ່ຄຳໜຶ່ງ. ລຽກເມຍ ແລ້ວກໍລຽກລູກ, ລຽກເອົາເມຍກໍປະເມຍອີກ. ເບິ່ງແລ້ວນະ ຕາອີ່ຕົນນະ. ເມຍນີ້ຢື້ແຂນ ຈະຈັບຜົວນີ້ ຜົວບໍ່ສົນໃຈ ວິ່ງໜີ ໜີຕາຍລູກດຽວ. ອັນນີ້ຜົມຕ້ອງຂໍໂທດນະ ຜົມເວົ້າໄປຕາມເຫດການ. ທ່ານເຊື່ອພະເຢຊູນີ້ ແລະ ທ່ານຕ້ອງອະທິຖານພະເຢຊູ ຫຼື ລຽກພະເຢຊູ ອັນເປັນອັນດັບແລກ. ອັນນີ້ທ່ານມາເວົ້າອີກເທື່ອທີສອງທີສາມກໍບໍ່ຮູ້ຈັກແຫຼະ. ຜົມເຫັນອີກວ່າ ເອົາຕົວລອດເປັນຍອດດີ. ອັນນີ້ແຫຼະ ພະເຢຊູບອກວ່າໃຫ້ຮັກພະເຈົ້ານະ ສຸດອົກສຸດໃຈ, ຮັກເພື່ອນບ້ານເທົ່າກັບຕົວເອງ. ແລະ ມີບາງທ່ານກໍຂຽນຂໍ້ຄວາມມາວ່າ ວ່າຊັ້ນ ເວົ້າດູຖູກຄົນອື່ນ ເອົາຕົວເອງເປັນຜູ້ດີ. ອັນນີ້ບໍ່ແມ່ນຜົມເວົ້າດູຖູກນະ ຜົມບອກ ຫຼືວ່າສອນກໍໄດ້ ເພາະວ່າພະເຢຊູບອກຢູ່ໃນພະຄຳພີມັດທິວ ມັດທາຍ ບົດທີ 28 ຂໍ້ທີ 20 ນະ ຈົ່ງອອກໄປສອນເຂົາ. ສອນກໍຄືບອກນັ້ນແຫຼະ. ໃນຂໍ້ຄວາມທີ່ເພິ່ນໄດ້ກ່າວກັບພວກເຮົານີ້ ໄປບອກເຂົາ ສິ່ງໃດທີ່ວ່າຖືກ ສິ່ງໃດທີ່ວ່າຜິດ. ຜິດກໍຄືຜິດ. ທີ່ທ່ານອາຈານທ່ານນີ້ເວົ້າວ່າ ມີບາງຄົນ ຫຼືວ່າບາງກຸ່ມ ທີ່ໄປເຜີຍຂ່າວປະເສີດ ອັນນັ້ນນະ ຢູ່ໃນເຫດການອັນນີ້ນະຖືກຕ້ອງ, ແຕ່ວ່າທ່ານອາຈານທ່ານນີ້ນີ້ບອກກ່າວເຂົານີ້ ທ່ານອາຈານຄືບໍ່ບອກເຂົາ ບອກເຂົາແລ້ວກໍສອນເຂົາ ຢູ່ໃນພະຄຳພີ. ອັນນີ້ໃສ່ຮ້າຍປ້າຍສີຄຣິສຕຽນ ທີ່ຜົມເວົ້າທີ່ວ່າບໍ່ຖືກຫັ້ນນະ. ທ່ານເປັນສາດສະດາຈານ ທ່ານຄືບໍ່ອະທິບາຍໃຫ້ຊາວຄຣິສຕຽນນະເຂົ້າໃຈ ແລະກໍຊາວໂລກອີກດ້ວຍ? ແລະບັດນີ້ ພະເຢຊູນະຍັງເນັ້ນອີກເດ້ ເນັ້ນຢູ່ໃນມັດທິວ ມັດທາຍ ບົດທີ 10 ຂໍ້ທີ 16 ແລະ ຢູ່ໃນຂໍ້ທີ 16 ນີ້ ເພິ່ນຢ້ຳເຂົ້າໄປເພີ່ມອີກນະ. ຂໍ້ທີ 16 ຫຍັງ? ຂໍ້ທີ 16 ຂອງມັດທິວ ມັດທາຍ ບົດທີ 10 ຂໍ້ທີ 16 ເພິ່ນຢ້ຳເຂົ້າໄປເລິກໆອີກ. ດູເຖີດ ເຮົາໃຊ້ພວກທ່ານໄປດຸດແກະຢູ່ທ່າມກາງຝູງສຸນັກປ່າ. ເຫດສະນັ້ນທ່ານຈົ່ງສະຫຼາດເໝືອນງູ ແລະ ໄມ່ມີໄພເໝືອນນົກເຂົາ. ເພິ່ນເວົ້າວ່າ ຈົ່ງສະຫຼາດເໝືອນງູ. ງູມັນສະຫຼາດບໍ່? ສະຫຼາດແລ້ວຈົນມາຕົວະອາດຳກັບອີວາກິນຜົນລະໄມ້ຈົນໄດ້. ອັນນັ້ນລະເພິ່ນຈຶ່ງວ່າໃຫ້ສະຫຼາດເໝືອນງູ. ເຮັດຈັ່ງໃດເຮົາຈຶ່ງຈະສະຫຼາດເໝືອນງູ? ບັດນີ້ຕານິນຈະມາອະທິບາຍຢູ່ໃນການໄປດຸດແກະຢູ່ທ່າມກາງສຸນັກປ່ານີ້ແມ່ນຫຍັງແຫຼະ? ແມ່ນແກະຫຼົງຂອງພະເຢຊູນີ້ແມ່ນຜູ້ໃດ? ແມ່ນຜູ້ທີ່ວ່າເຊື່ອພະເຢຊູແລ້ວລະຫຼົງຫາຍໄປທາງອື່ນນະບໍ? ບໍ່ແມ່ນຜູ້ນັ້ນ. ແກະຫຼົງຂອງພະເຢຊູນີ້ນະ ແມ່ນຜູ້ທີ່ວ່າກຳລັງລໍຄວາມຕາຍຢູ່ດຽວນີ້ນີ້ນະ. ໄປຫາໝໍນີ້ ໝໍກໍບໍ່ເອົາແລ້ວ, ສົ່ງກັບບ້ານມານອນລໍຕາຍ. ເພິ່ນນະໃຫ້ໄປຫາພວກນັ້ນ, ພວກທີ່ກຳລັງເຈັບປ່ວຍຢູ່ນີ້ນະ, ລໍຄວາມຕາຍນີ້ແມ່ນແກະຂອງພະເຢຊູຢູ່ທ່າມກາງສຸນັກປ່າ. ແລະຜູ້ໃດອີກ? ຄົນຜູ້ທີ່ຍາກຈົນນີ້ນະ, ບາງຄອບຄົວກໍຈົນບໍ່ມີເຂົ້າກິນ, ຄວາມທຸກຍາກນີ້ນະ, ເພິ່ນໃຫ້ໄປຫາຜູ້ນັ້ນ. ການທີ່ໄປເຜີຍຂ່າວປະເສີດຕາມທ້ອງຖະໜົນນີ້ນະ, ຄົນຢູ່ໃນຕາມທ້ອງຖະໜົນນີ້ມີແຕ່ພວກມີທັງນັ້ນ, ຍ່າງເດີນເລາະຕາມທ້ອງຖະໜົນນີ້, ເຂົາມາຈາກປະເທດອື່ນມາທ່ຽວ, ເຂົາມີເງິນ, ມີຫຼາຍຊາດ, ມີຫຼາຍສາສະໜາ ທີ່ມາທ່ຽວໃນເມືອງໄທນັ້ນນະ ຫຼາຍ. ແລະຕາມທ້ອງຕະຫຼາດຄືກັນ, ເຂົາມີກິນ, ເຂົາໄປຊື້ກິນ. ຄົນທີ່ຈົນ, ຄົນທີ່ ປ່ວຍລໍຄວາມຕາຍນີ້ ເພິ່ນໃຫ້ໄປຫາຜູ້ນັ້ນ ບໍ່ແມ່ນໄປຫາຜູ້ທີ່ວ່າເຂົາມີແລ້ວ. ອັນນີ້ແຫຼະຄັບ ຜົມເຫັນຫຼາຍໆ ທີ່ພີ່ນ້ອງນະເຜີຍຂ່າວປະເສີດຢູ່ຕາມທ້ອງຖະໜົນນະ ມີການ ບາງຄົນກໍຖືກຕີ ແມ່ນແຕ່ວ່າ ຖືກຂວ້າງຄ້ອນໃສ່ ທີ່ຜົມເຫັນຢູ່ໃນຄລິບນີ້ນະ. We're Team Satan. I want Team Jesus. Hallelujah. Praise the Lord. Thank you, Jesus. God is good. I'm gonna keep going. Praise God, 'cause He's good. ໄປຫາຄົນປ່ວຍ ເຈີແລ້ວຄົນປ່ວຍນີ້ນະ ກໍເວົ້າເລື່ອງລາວຂອງພະເຢຊູນີ້ປົວຫາຍທຸກໂລກ ແລ້ວກໍເວົ້າຄຳພະຍານຂອງເຮົານະ ພະຍານຈິງເດ້ ບໍ່ແມ່ນວ່າພະຍານຂີ້ຕົວະເດ້. ບາງທ່ານກໍພະຍານຂີ້ຕົວະ ຢູ່ໃນຄຸກໃນຫຍັງນີ້ ຢູ່ຊື່ໆກໍແມ່ນເທບລົງມາວ່າຊັ້ນ ໃສ່ຊຸດຂາວ ແລ້ວກໍກະແຈຢູ່ໃນໂສ້ກໍຫຼຸດອອກ. ຜົມໄດ້ຍິນກໍ ໂທ້ ພິລຶກວະ ສ່ຳເປົາໂລພຸ້ນຕິນີ້. ບາດຮູ້ມາແລ້ວນະ ແມ່ນເທບນະ ແມ່ນອາຈານອຸນຫຼາ. ກໍຂອບຄຸນພະເຈົ້ານະ. ເຮົາຈະເອົາພະຍານນະມາເພີ່ມນະ ແມ່ນບໍ່ໄດ້. ເອົາພະຍານແທ້ຂອງເຮົານີ້ນະ ມາໃຫ້ເຂົາຟັງ. ແລະຈາກນັ້ນກໍຖາມເຂົາ ຢາກຈະໃຫ້ຂ້ອຍອະທິຖານໃຫ້ບໍ່? ຖາມເຂົາ ຖ້າເຂົາຕົກລົງນະ ເຮົາກໍພາເຂົາເວົ້າ. ເວົ້າແນວໃດແຫຼະ? ກໍເວົ້າວ່າ ພະເຢຊູເອີຍ ປົວຂ້ານ້ອຍແດ່ ຂ້ານ້ອຍຢາກຫາຍໂລກ. ເວົ້າແນວນີ້ກໍບໍ່ໄດ້ຊະບໍ? ແນ່ນອນເຂົາເວົ້າໄດ້. ເວລາເຂົາເວົ້າໄປແລ້ວນີ້ນະ ກໍພາເຂົາເວົ້າວ່າ ຂ້ານ້ອຍເຊື່ອວ່າພະເຢຊູນີ້ປົວຫາຍທຸກໂລກ. ຂ້ານ້ອຍເຊື່ອວ່າພະເຢຊູນີ້ເປັນພະເຈົ້າ. ຂ້ານ້ອຍຮັບເອົາພະເຢຊູເປັນພະເຈົ້າຂອງຂ້ານ້ອຍ. ເພາະວ່າຫຍັງເລ? ເພາະວ່າເຂົາຢາກຫາຍໂລກ ເຂົາຕ້ອງເວົ້ານຳເຮົາ ແມ່ນແຕ່ວ່າ ຫຼັງຈາກໃຫ້ເຂົາຮັບເອົາພະເຢຊູແລ້ວ ກໍຂອບພະຄຸນພະອົງ. ຕອນນີ້ນີ້ໂລກໄພຂອງຂ້ານ້ອຍນີ້ຫາຍແລ້ວ ບໍ່ມີແລ້ວ. ແລ້ວກໍອະທິຖານໃຫ້ເຂົາ ແລ້ວແຕ່ທ່ານຈະອະທິຖານຢ່າງໃດ. ອັນນີ້ນະ ຕານິນອະທິຖານນີ້ມີແຕ່ຂັບໄລ່ໂລກໄພນະອອກ ໃນນາມຂອງພະເຢຊູເທົ່ານັ້ນ. ຕານິນເຫັນປາຕິຫານມາກມາຍ ວາງມືໃສ່ຄົນປ່ວຍຫາຍ ວາງມືໃສ່ຄົນຕາຍຟື້ນ ຂັບຜີ ຜີກໍອອກ. ອັນນີ້ເຫັນຈິງນະ. ແລ້ວທີ່ທ່ານອາຈານທ່ານນີ້ນີ້ນະ ຢູ່ໃນເຫດການບໍ່ອະທິຖານນີ້ນະ ບໍ່ເວົ້າກັບພະເຢຊູເລີຍແມ້ແຕ່ຄຳໜຶ່ງ. ທ່ານບໍ່ເຊື່ອບໍວ່າພະເຢຊູນີ້ຈະປົກປ້ອງຊີວິດຂອງພີ່ນ້ອງຢູ່ໃນຕຶກຖະຫຼົ່ມນີ້ນະ? ບໍ່ເຊື່ອບໍພະເຢຊູຈະປົກປ້ອງໄດ້? ຕານິນເຊື່ອນະ. ປີ 2018 ຢູ່ໃນເມືອງແອງໂກເລັດນີ້ນະ ອາລາສການີ້ນະ ແຜ່ນດິນໄຫວ 7.1 ແຕ່ວ່າບໍ່ໄດ້ແມ່ນໄຫວຢູ່ໃນເມືອງແອງໂກເລັດດອກ ໄຫວຢູ່ທາງນອກພຸ້ນ ຢູ່ເມືອງຢູແກັສ ປະມານເທົ່າໃດ 10 ກວ່າໄມລ໌ບໍ ຈາກເມືອງແອງໂກເລັດນີ້ໄປນີ້ນະ. ໃນມື້ນັ້ນນະ ຕານິນຢູ່ໃນຮ້ານຂອງເມຍນີ້ນະ ກຳລັງຈະເຂົ້າຫ້ອງນ້ຳ ໄປພໍດີຮອດປະຕູ ຈັບປະຕູໄວ້ ສຽງຍຶດຍັດ ຍຶດຍັດ ຍຶດຍັດ ຍຶດຍັດ. ໃນເມື່ອວ່າຮູ້ວ່າແຜ່ນດິນໄຫວ ຕານິນສັ່ງອາການໄຫວນີ້ຢຸດດຽວນີ້. ໃນນາມຂອງພະເຢຊູນີ້ຍັງບໍ່ອອກຈາກປາກ ເພາະວ່າມັນໄຫວແຮງຫຼາຍ ເພື່ອຈະໄດ້ໃນນາມພະເຢຊູນີ້ພໍແຮງ. ແລ້ວກໍຈາກນັ້ນ ຕານິນຂໍ ພະອົງເອີຍ ຊ່ວຍຊີວິດຂອງເຂົາແດ່ເດີ ຢ່າສູ່ໃຫ້ມີແນວໃດເກີດຂຶ້ນກັບເຂົາ. ຕານິນບໍ່ໄດ້ອະທິຖານວ່າໃຫ້ຊ່ວຍຊີວິດຂອງຂ້ານ້ອຍ ແລະກໍຄອບຄົວຂອງຂ້ານ້ອຍ ໃຫ້ຊ່ວຍຊີວິດຂອງເຂົາ ຢ່າສູ່ໃຫ້ມີແນວໃດເກີດຂຶ້ນເດີພະອົງ. ຂໍມາໃນນາມພະເຢຊູຄຣິດກໍເພື່ອຈະໄດ້. ຕານິນຮ້ອງຂໍວ່າບໍ່ໃຫ້ເຫດຮ້າຍເກີດຂຶ້ນກັບອັນນັ້ນ ເຂົາກໍຄືຄົນທັງໝົດອັນນັ້ນນະ ພ້ອມທັງອັນນັ້ນ ລູກ ແລະ ເມຍຂອງຂ້າພະເຈົ້າ. ແຜ່ນດິນໄຫວໃນມື້ນັ້ນນະ ທຸລະກິດນ້ອຍນີ້ນະ ຄືຕານິນນີ້ນະ ຮ້ານຂະໝິນ ເຄື່ອງນີ້ລົ້ມລົງມານີ້ນະ ຕົກລົງມາພື້ນນັ້ນນະ ແຕກນີ້ ຈົນວ່າເອົາສຽມສ່ວນນະໄປສ່ວນ ໄປໃສ່ຂະຫຍະ ຫຼາຍເທົ່າໃດ. ແລ້ວກະທຸລະກິດໃຫຍ່ກວ່ານັ້ນອີກ ເຂົາເສຍຫຼາຍແສນ ບາງລາຍກໍຊິເຖິງລ້ານພຸ້ນຕິ ບໍ່ໄດ້ໜ້ອຍໆນະ. Look at this crater in the street caused by that magnitude 7 earthquake. Several streets have buckled, others have completely collapsed. We also have some video from the sixth floor of a courthouse where you can see the courtroom shaking and the attorneys diving under their desks as the lights flicker and debris starts falling from the ceiling. Students also hid under their desks and products tumbled from store shelves. Some scary moments and a lot of destruction, but at this point, no reports of anyone who's been killed or seriously hurt. ໃນຮ້ານຂອງຕານິນນີ້ນະ ຫຼົ່ນຄືກັນ. ແຕກແຄ່ສອງຢ່າງ ຢ່າງດຽວ ມີສອງອັນ ຂວດມະເຂືອດອງສອງຂວດ ລວມແລ້ວລາຄາ 7 ດອນ 97 ເຊັນ ທີ່ຕານິນເສຍຫາຍ. ຕານິນສັ່ງໃຫ້ແຜ່ນດິນໄຫວຢຸດ ຢຸດບໍ່? ບໍ່ຢຸດ ມັນກໍໄຫວຢູ່ນັ້ນລະ. ແລະກໍຕານິນກໍຮ້ອງຂໍຈາກພະເຈົ້າໃຫ້ປົກປ້ອງຊີວິດຂອງເຂົາ. ໃນມື້ນັ້ນນະ ບໍ່ມີຜູ້ໃດລົ້ມຫຼາຍຕາຍ ແມ້ແຕ່ບາດເຈັບກໍບໍ່ມີ. Some scary moments and a lot of destruction, but at this point, no reports of anyone who's been killed or seriously hurt. ກໍຂອບຄຸນພະເຈົ້າ ທີ່ພະເຈົ້າໃຫ້ຄຳຕອບ. ອັນນີ້ແຫຼະ ຕານິນນີ້ພະຍາຍາມຈະເວົ້າໃຫ້ພີ່ນ້ອງຟັງເລື່ອງປະສົບການ. ຫຼາຍທ່ານທີ່ວ່າບໍ່ມັກປະສົບການ ຕານິນກໍບໍ່ເຂົ້າໃຈ. ຢູ່ໃນພະຄຳພີນີ້ນະ ສາດສະດາພະຍາກອນທີ່ຂຽນລົງໃນພະຄຳພີນີ້ ກັບປະສົບການຂອງສາດສະດາພະຍາກອນຄືກັນ. ແລະ ຜົມບໍ່ເຂົ້າໃຈລະເປັນຫຍັງ ທ່ານຄືບໍ່ມັກວ່າປະສົບການນີ້ບໍ່ໃຫ້ເວົ້າ. ອັນນີ້ແຫຼະ ຖ້າຫາກທ່ານເຊື່ອນະ ຖ້າຫາກທ່ານນະ ຜູ້ໃດຜູ້ໜຶ່ງອ້າປາກຮ້ອງຫາພະເຈົ້ານະ ໃຫ້ພະເຈົ້າຊ່ວຍປົກປ້ອງຊີວິດຂອງຄົນທີ່ຢູ່ໃນຕຶກນັ້ນນະ ຖ້າທ່ານເຊື່ອນະ ພະເຈົ້າຈະປົກປ້ອງໄວ້ບໍ່ໃຫ້ເສຍຫາຍແມ້ແຕ່ຜູ້ໜຶ່ງ. ຢູ່ໃນພະຄຳພີຍອນບົດທີ 6 ຂໍ້ທີ 39 ພະເຢຊູນະ ບໍ່ຢາກໃຫ້ເສຍຫາຍແມ້ແຕ່ຜູ້ໜຶ່ງ. ຫຼາຍທ່ານຄິດວ່າຊາວຄຣິສຕຽນເທົ່ານັ້ນ ເພາະວ່າຄົນຂອງພະເຈົ້ານີ້ນະ ບໍ່ແມ່ນແຄ່ຄຣິສຕຽນເທົ່ານັ້ນເດ້ພີ່ນ້ອງ. ພະເຢຊູນີ້ມາຕາຍເພື່ອບາບກຳຂອງມະນຸດທັງໝົດນະ ຢູ່ໃນ 1 ຍອນບົດທີ 2 ຂໍ້ທີ 2 ບໍ່ແມ່ນບາບກຳຂອງຄຣິສຕຽນເທົ່ານັ້ນລະຄັບ. ແລ້ວກະ ພະເຢຊູຕາຍສາມວັນ ແລະ ວັນທີສາມນະ ພະບິດາໃຫ້ພະເຢຊູຟື້ນຂຶ້ນມານີ້ ມະນຸດທັງໝົດນະຄັບ ຟື້ນຂຶ້ນກັບພະເຢຊູ. ອັນນີ້ແຫຼະໃຫ້ພີ່ນ້ອງນະ ຊາວຄຣິສຕຽນນະ ເອົາໄປພິຈາລະນາ. ຢູ່ໃນພະຄຳພີ 1 ໂຄລິນ ບົດທີ 15 ຂໍ້ທີ 20 ເຖິງ 23 ມະນຸດທັງໝົດນະ ຟື້ນຂຶ້ນກັບພະຄຣິດ ບໍ່ແມ່ນຊາວຄຣິສຕຽນເທົ່ານັ້ນນະ ແຕ່ວ່າຈະລອດທຸກຄົນບໍ່ ຊີວິດນິລັນນະ ມາຮັບເອົາພະເຢຊູເທົ່ານັ້ນ. ໂຣມບົດທີ 10 ຂໍ້ທີ 9 ຖ້າຜູ້ໃດຮັບເອົາພະເຢຊູດ້ວຍປາກນີ້ນະ ເຊື່ອດ້ວຍໃຈວ່າພະເຢຊູນີ້ເປັນບຸດຂອງພະເຈົ້າ ຜູ້ນັ້ນນະຈະມີຊີວິດນິລັນ. ເອເມນ. ແລ້ວກະຊາວໂລກນີ້ນະ ທີ່ລອດລົ້ມລອດຕາຍນີ້ ແມ່ນຜູ້ໃດແຫຼະຊ່ວຍຊີວິດເຂົາ? ແຜ່ນດິນໄຫວ ຕຶກຖະຫຼົ່ມ ຜູ້ທີ່ລອດນະ ບໍ່ແມ່ນພະຂອງທ່ານນະຄັບ ພະເຢຊູນີ້ແຫຼະຊ່ວຍຊີວິດຂອງເຂົາ. ອັນນີ້ແຫຼະ ຢູ່ໃນພະຄຳພີໃດນະ ຕານິນກໍໄດ້ເວົ້າໄປໝົດ. ລູກາ ບົດທີ 9 ຂໍ້ທີ 51 ເຖິງ 56 ໃຫ້ພີ່ນ້ອງເຂົ້າໄປອ່ານຢູ່ນັ້ນ. ພະເຢຊູເວົ້າວ່າ ບຸດຂອງມະນຸດມາ ບໍ່ແມ່ນມາທຳລາຍຊີວິດມະນຸດ ມາຊ່ວຍເຂົາໃຫ້ລອດ. ມະນຸດທັງໝົດຢູ່ໃນໂລກອັນນີ້ນະ ທີ່ລອດນີ້ນະ ບໍ່ວ່າຄຣິສຕຽນ ຫຼື ສາສະໜາອື່ນ ທີ່ລອດຄວາມຕາຍໃນຊາດດຽວນີ້ນະ ແມ່ນພະເຢຊູນີ້ແຫຼະຊ່ວຍທ່ານ. ເອເມນ ຮາເລລູຢາ.